ຍັງໂສດຄືເກົ່າ. ຄືເກົ່າ. ອອກມາຄືຢາກຖາມເນາະ ຖ້າວ່າມີຄົນມາຮັກມາມັກເນາະ ນ້ອງຫຼ້າເນາະ ໃນມື້ນີ້ກໍຄືວ່າຢາກເປີດໃຈເນາະ. ໂດຍ. ເປີດໃຈເບິ່ງອີກເທື່ອໜຶ່ງ. ໂດຍ. ບາງເທື່ອຊາຍໜຶ່ງຊາຍແນນອາດຊິຍັງທັນໄດ້ມາຊ່ວງນະ ອາດຊິມາຕອນນີ້ກໍມີ. ໄດ້ຈຳກັດຢູ່ບໍ່ ໄດ້ຈຳກັດຢູ່ບໍ່ວ່າເຮົາເນາະ ທາງສາວເມຍເອງກໍເປີດພາບມາ ກໍມາພົບພໍ້ກັບຜູ້ສາວໂສດເພິ່ນ. ກ່ອນອື່ນທາງສາວເມຍເອງກໍຊິເຂົ້າໄປທັກທາຍທາງຜູ້ສາວເພິ່ນກ່ອນເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີ. ບາງຄົນເພິ່ນກະໜ້າຊິລືມ ແບບ FC ໃໝ່ຂອງສາວເມຍກໍອາດຊິບໍ່ຮູ້ແບບນີ້ຫັ້ນນະ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດຖາມຊື່ທາງນ້ອງກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ງາ. ຊື່ນ້ອງຍາ. ງາ. ນາ. ງາ. ງາ ຂໍໂທດ ຂໍໂທດ ຂ້ອຍແຮ່ງຄັກມາປ່ຽນຊື່ໃຫ້ທາງນ້ອງງາເນາະ. ແມ່ນແຫຼະ ໂອ້ຍ ຂ້ອຍກໍລືມຊື່ເຈົ້າເດ້. ອາຍຸຈັກປີ? 19 ປີ. ອາຍຸ 19 ປີ ເປັນຜູ້ສາວໂສດ. ປັດຈຸບັນນີ້ໄປເຮັດວຽກເຮັດງານຢູ່ໃສນ້ອງຫຼ້າ? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ແມ່ນ. ມາແຕ່ໃສຊະ? ມາແຕ່ໄທ. ມາແຕ່ໄທ. ອໍ ແຕ່ວ່າປັດຈຸບັນນີ້ຄືໄປເຮັດວຽກ ແຕ່ກ່ອນເນາະ ໄປເຮັດວຽກຢູ່ໄທເນາະ. ແມ່ນ. ແຕ່ຄືປັດຈຸບັນນີ້ ຕອນນີ້ນີ້ຄືບໍ່ໄດ້ເຮັດ. ແມ່ນ. ໂອ້ ໄປເຮັດງານຢູ່ໄທຫຼາຍປີບໍ່ ຫຼາຍເດືອນແລ້ວບໍ່? 5 ເດືອນ. ໂອ້ ເຄິ່ງປີ. ໂດຍ. ໂອ້ ໄປເຮັດງານຫຍັງນ້ອງຫຼ້າ? ງານຂາຍກັບເຂົ້າ ກັບເຂົ້າອາຫານອີສານ. ເງິນເດືອນເທົ່າໃດເກາະ? 12,000. 12,000. ແມ່ນ. ກິນຢູ່ນຳເພິ່ນບໍ່? ກິນນຳເພິ່ນ ແຕ່ວ່າຢູ່ເອງເຊົ່າຫ້ອງ. ໂອ້ ມັນກໍໂອເຄຢູ່ເນາະ. ແມ່ນ. ແບບວ່າເຮົາກິນນຳເພິ່ນ ແບບຫ້ອງເຮົາຕ້ອງໄດ້ມາເຊົ່ານີ້ກໍໄຄແດ່ ດີກວ່າທີ່ຕ້ອງເຂົ້າເຊົ່າ ຫຍັງເກາະ ຫ້ອງເຊົ່າເຂົ້າຊື້ແບບຊີ້ ມັນກໍບໍ່ໄຫວເນາະ. ໂດຍ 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 ກໍຄືວ່າປັດຈຸບັນນີ້ກໍໂສດບໍ່? ຍັງບໍ່ມີແຟນຢູ່? ບໍ່ມີ. ເປັນຈັ່ງໃດໄປຮອດອັນຝັ່ງໄທຍັງມີຜູ້ບ່າວຢູ່ຫວາ? ມັນບໍ່ມີຄົນລົມບໍ່? ແບບວ່າບໍ່ມີເວລາ ເຮັດງານແລ້ວບໍ່ມີເວລາ ເຂົ້າງານກໍຕີ 2 ເລີກງານກໍ 3-4 ໂມງແລງ. ອໍ ເອົາ ເຂົ້າງານຄືເຂົ້າ ຄືຕື່ນແຕ່ເຊົ້າແທ້? ຕື່ນມາເຮັດແນວຢູ່ແນວກິນ ແລ້ວກໍປະມານຕີ 5 ກັບອາບນ້ຳ ແລ້ວກໍໄປຂາຍຂອງຕໍ່. ຕ້ອງຕື່ນຕີ 2 ຕີ 5 ມາອາບນ້ຳ ເອີຍ ຕີ 5 ມາອາບນ້ຳ ກັບໄປອັນຂາຍຂອງຕໍ່ອີກ. ແມ່ນ. ປ້າ ຄືຊິໜັກ ບໍ່ໃຫ້ເວົ້າເນາະ. ແລ້ວຊິໄປອີກຢູ່ບໍ່ນີ້? ເມື່ອຍ. ແມ່ນ. ມັນບໍ່ໄຫວນຳງານ ແບບວ່າເຮົາຕ້ອງຕື່ນເດິກເນາະ. ຕື່ນແຕ່ເຊົ້າ ແລ້ວກໍທຳງານຫຼາຍຊົ່ວໂມງ. ແມ່ນ ມັນກໍຊິບໍ່ໂອເຄແດ່ ເພາະວ່າທາງເຈົ້າເຮັດງານຕັ້ງແຕ່ຕີ 2 ຈົນຮອດ 2-3 ໂມງແລງແບບຊີ້ ມັນກໍບໍ່ໂອເຄໄດ໋ ເພາະວ່າມັນເມື່ອຍ. ຖ້າວ່າທາງນ້ອງນີ້ເນາະ ມັກ ຄັນໄດ້ລົງໄປເຮັດງານອີກຫັ້ນນະ ຢາກເຮັດງານຫຍັງນ້ອງຫຼ້າ? ຮ້ານອາຫານ. ຮ້ານອາຫານຄືເກົ່າ. ໂດຍ. ແຕ່ບໍ່ເອົາແບບນັ້ນເນາະ. ໂດຍ. ສ່ວນຫຼາຍເຂົາເຈົ້າຊິມັກເປັນແບບວ່າເດັກຊົງເດັກເສີບບໍ່ ແບບນີ້ຫັ້ນນະ. ແຕ່ວ່າເວລານ້ອງລົງໄປເຮັດງານຮ້ານອາຫານນີ້ ທາງນ້ອງເຮັດອັນແນວຢູ່ແນວກິນບໍ່? ແມ່ນ ເຮັດແນວຢູ່ແນວກິນ. ສ່ວນຫຼາຍໃນຮ້ານເພິ່ນເຮັດຫຍັງຊະນ້ອງຫຼ້າ? ກະມີແຕ່ວ່າຕອນເຊົ້າມາແລ້ວກະລົງມາເຮັດຢູ່ເຮັດກິນ ເຮັດລາບເຮັດແກງ. ໂອ້ ມີລາບ. ແລ້ວກະ ແມ່ນ ເຮັດລາບເຮັດແກງ ແລ້ວກະກັບໄປອາບນ້ຳ ແລ້ວກະລົງມາ ແລ້ວກະເພິ່ນກະຊິພາໄປຂາຍອີກບ່ອນໜຶ່ງ. ໂອ້ ເຮົາຊິເຍື້ອ ເຮົາຊິອັນ ບ່ອນເຮັດກໍບ່ອນໜຶ່ງ ບ່ອນຂາຍກໍບ່ອນໜຶ່ງບໍ? ແມ່ນ. ໂອ້ ໃສ່ຖົງ. ຂາຍໃສ່ຖົງ. ແຕ່ເບິດທຸກມື້ບໍ? ມື້ເບິດມື້ບໍ່ ມັນ ມັນ ພວກລາບພວກແກງນີ້ມັນຈະເບິດ ແຕ່ວ່າພວກຂອງຍ່າງນີ້ມັນຈະຍັງ ມັນຈະເຫຼືອ. ເຂົາເຈົ້າຊິມັກກິນແບບລາບກ້ອຍຊອຍແຊຫຍັງຄືບ້ານເຮົາເລີຍເນາະ. ແມ່ນ. ເປັນແກງເປັນຫຍັງບໍ່ແບບນີ້ເນາະ. ໂດຍ. ຄັນຊິເປັນແບບວ່າປີ້ງຍ່າງມັນກໍຊິບໍ່ຄ່ອຍມັກປານໃດຫັ້ນແຫຼະເນາະ. ແມ່ນ. ໜ້ອຍນັກຊິກິນຊິໝົດຫັ້ນນະ. ແຕ່ວ່າສະຖານະຫົວໃຈກໍຄືຍັງໂສດຄືເກົ່າ. ຄືເກົ່າ. ອອກມາກໍຄືຢາກຖາມເນາະ ຖ້າວ່າມີຄົນມາຮັກມາມັກເນາະ ນ້ອງຫຼ້າເນາະ ໃນມື້ນີ້ກໍຄືວ່າຢາກເປີດໃຈເນາະ. ໂດຍ. ເປີດໃຈເບິ່ງອີກເທື່ອໜຶ່ງ. ໂດຍ. ບາງເທື່ອຊາຍໜຶ່ງຊາຍແນນອາດຊິຍັງທັນໄດ້ມາຊ່ວງນະ ອາດຊິມາຕອນນີ້ກໍມີ. ໄດ້ຈຳກັດຢູ່ບໍ່ ໄດ້ຈຳກັດຢູ່ບໍ່ວ່າເຮົາຕ້ອງເອົາອາຍຸໜຸ່ມໆນີ້ ອາຍຸຈັກປີແບບນີ້ນ້ອງຫຼ້າ? ກະຈຳກັດໄວ້ວ່າປະມານ 40 ລົງມາ. 40 ລົງມາ. ໂດຍ. ໂອ້ ແຕ່ວ່າປະມານ 50 ນີ້ບໍ່ຄຸຍ ຄຸຍບໍ່ໄດ້? ກະພໍຄຸຍໄດ້. ແຕ່ວ່າຫຼັກໆຄືສະເປັກຂອງເຈົ້າຄິດຢູ່ແລ້ວຕ້ອງເອົາ 40 ລົງມາແມ່ນບໍ່? ແມ່ນ. ກໍດີຄືກັນ ເພາະວ່າ ໃນການທີ່ເຮົາເປີດໃຈເນາະ ເຮົາກໍຕ້ອງເວົ້າເອົາໃນອາຍຸທີ່ເຮົາມັກແມ່ນບໍ່ແລະ? ແມ່ນ. ເຮົາຕ້ອງອາຍຸ ຄັນເຈົ້າມັກອາຍຸ 40 ລົງມາບໍ່? ເອົາລົງມາໃນອາຍຸຈັກປີນ້ອງລະ? ແບບຄືຈະເອົາອາຍຸແບບຜູ້ບ່າວແບບ 40 ນີ້ລົງມາຮອດໃສ? ອໍ 40 ລົງມາປະມານ 20 ປະມານ 20 ຫຼື 20 ກວ່ານີ້ກໍໄດ້ເນາະ. ໂດຍ. ເພາະວ່າໃນການທີ່ເຮົາອອກມາເປີດໃຈເນາະ ບາງເທື່ອບາງຄົນອາດຈະວ່າ ໂອ້ຍ ເອົາປະມານ 60-70 ລົງມາແບບນີ້ນະ ກໍຄືທາງນ້ອງແຫຼະ ເວົ້າແບບເອົາ 40 ລົງມາຊະ ເພາະວ່າໃນການທີ່ເຮົາເວົ້າເອົາອາຍຸໜ້ອຍ ອາຍຸສ່ຳນີ້ ເພາະວ່າເຮົາເປັນຄົນຊາວໄຮ່ຊາວນາເນາະ. ໂດຍ. ເຮົາຊິເອົາເພິ່ນແບບວ່າ ເວົ້າງ່າຍໆຊະ ເອົາມາເຮັດໄຮ່ເຮັດນານຳ ມັນກະສະບາຍ ມັນກະໄດ້ແມ່ນບໍ່ລະ? ໂດຍ. ຖ້າວ່າທາງໜຸ່ມໆເພິ່ນນີ້ ຢາກເອົາເຈົ້າໄປຢູ່ຝັ່ງໄທນຳ ທາງເຈົ້າກໍໄປໄດ້ບໍ່? ກະໄປຫຼິ້ນໄປທ່ຽວນີ້ໄດ້ ແຕ່ວ່າໃຫ້ໄປຢູ່ພຸ້ນນຳຕະຫຼອດນີ້ບໍ່ໄດ້. ບໍ່ໄດ້. ເພາະວ່າຢູ່ນີ້ກໍມີແຕ່ແມ່ກັບຫຼານ ບໍ່ມີໃຜຢູ່ນຳພໍ່ນຳແມ່. ທາງເຈົ້າມີເອື້ອຍມີອ້າຍບໍ່? ເອື້ອຍອ້າຍເພິ່ນກໍແຕ່ງງານມີຄອບຄົວໄປແລ້ວ. ໂອ້ ແຕ່ວ່າຫຼັກໆກໍຄືເຈົ້າຢູ່ເຮືອນກັບພໍ່ກັບແມ່. ແມ່ນ. ມີແຕ່ແມ່ບໍ່? ພໍ່ບໍ່ມີຕິນ້ອງລະ? ມີແຕ່ແມ່. ແມ່. ໂອ້ ພໍ່ເພິ່ນເສຍແລ້ວເນາະ. ໂດຍ. ແຕ່ກໍຄືເພິ່ນ ທາງນ້ອງເພິ່ນກໍໄດ້ອາໄສຢູ່ກັບແມ່ ແລະກໍຫຼານອີກຄົນໜຶ່ງເນາະ. ໂດຍ. ຖ້າເຮົາຊິໄປຢູ່ຝັ່ງໄທພຸ້ນນຳເພິ່ນ ກໍຊິສາມາດໄປນຳບໍ່ໄດ້ເນາະ. ໂດຍ. ການມີແຕ່ແບບວ່າໄປຫາມາ ແບບວ່າໄປຫຼິ້ນໄປທ່ຽວ ເດືອນສອງເດືອນມາເທື່ອໜຶ່ງກໍບໍ່ເປັນຫຍັງເນາະ. ໂດຍ. ທາງຫຼັງເຂົ້າກິນນ້ຳຕອນເຊົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້ນະ? ໃສ່ແກງໄກ່ກັບປີ້ງຊີ້ນ. ປ້າ ກິນແນວແຊບແທ້. ທາງແມ່ເພິ່ນນະ ທາງເຖົ້າແມ່ເພິ່ນນະຊະ ເພິ່ນໄປເຮັດຫຍັງຊະ? ເພິ່ນຄ້າຂາຍຫຍັງ? ກະຄ້າຂາຍ ຊື້ຂອງຕະຫຼາດມາຂາຍ ຊື້ສາລີມາຕົ້ມ. ມື້ນີ້ຄືມີສາລີມາຕົ້ມ. ແມ່ນ. ເພິ່ນເຮັດຂາຍທຸກມື້ບໍ່ນ້ອງລະ? ຂາຍທຸກມື້. ແຕ່ລະມື້ນີ້ຊິມີຫຍັງແດ່? ແບບວ່າເຄື່ອງຂາຍເພິ່ນນີ້ ບາງມື້ລາວເພິ່ນໄປຕະຫຼາດກະໄດ້ມາໄດ້ຫຼາຍຢ່າງ ແຕ່ບາງທີລາວກະໄປຫາແຄ່ສາລີມາຕົ້ມ ບາງທີລາວກະໄປຫາຖົ່ວດິນມາຕົ້ມ. ອັນໃດຊິໄດ້ເງິນ ລາວກະເຮັດທຸກຢ່າງເນາະ. ແມ່ນ ເຮັດທຸກຢ່າງ. ບໍ່ວ່າຊິເປັນໝາກສະຫຼອກສາລີ ເປັນນັ້ນເປັນນີ້ມາຂາຍ ພໍແບບວ່າ ພໍໄດ້ຊື້ໄດ້ກິນແຕ່ລະມື້ແຕ່ລະວັນນັ້ນເນາະ. ໂດຍ. ທາງກໍຂໍອະນຸຍາດຖາມວ່າ ພໍ່ນ້ອງເພິ່ນເສຍໄປຫຼາຍປີແລ້ວບໍ່? 3 ປີໄດ້. ໂອ້ 3 ປີແລ້ວເນາະ. ກໍຄືວ່າເປັນເສົາຫຼັກ ເປັນຂອງຄອບຄົວ ຄືທາງແມ່ເຈົ້າ ແມ່ນ. ແລ້ວກໍເຈົ້າອີກ ຫາແບບຊ່ອຍແມ່ອີກ. ໄຮ່ນາຕາກ້າໄດ້ຊະນ້ອງຫຼ້າ ເຂົ້ານ້ຳຈຳປານີ້ກໍໄດ້ເຮັດບໍ່? ໄດ້ເຮັດ. ທາງນ້ອງເຮັດ? ແມ່ນ ເຮັດກັບແມ່. ໂອ້ ພາກັນເຮັດເນາະ. ແມ່ນ. ໃຄແຕ່ແບບວ່າເຂົ້ານ້ຳເຮົາບໍ່ໄດ້ຊື້ ແຕ່ເຮົາຊື້ແຕ່ຂອງກິນເນາະ. ແມ່ນ. ແຕ່ວ່າຄືທາງໜຸ່ມໆ ນ້ອງຫຼ້າເອີຍ ຢາກກັບມາຖາມເນາະ ສົມມຸດວ່າຄັນເພິ່ນມາເຫັນໃນຄລິບນີ້ເນາະ ແລະເພິ່ນຢາກໂອ້ຢາກລົມກັບເຈົ້າ ກໍຄືຈະເວົ້າຫັ້ນແຫຼະເນາະ ຕ້ອງເອົາອາຍຸອັນ 40 ລົງມາ. ໂດຍ. ແລະມັກຢູ່ບໍ່ ແບບວ່າ ໂອ້ຍ ຂ້ອຍຕ້ອງແຍກ ແບບທາງນ້ອງຫັ້ນນະ ຊິແຍກແຍະຢູ່ບໍ່ວ່າ ຂ້ອຍມັກຜູ້ບ່າວໃນອາຊີບນີ້ ມັກອາຊີບຫຍັງແບບຜູ້ບ່າວນ້ອງຫຼ້າ? ບໍ່ມີອາຊີບຕາຍໂຕ. ໂດຍ. ແນວໃດກໍໄດ້. ໂດຍ. ເນາະ ຫຼັກໆກໍຄືແນວໃດກໍໄດ້ ຂໍແຕ່ວ່າເພິ່ນລ້ຽງດູເຮົາໄດ້ ເບິ່ງແຍງເຮົາໄດ້ເນາະ. ແມ່ນ. ເພິ່ນອາດຊິມີອາຊີບຂອງເພິ່ນ ແຕ່ວ່າເພິ່ນກໍຍັງເພິ່ງພາ ເພິ່ນຍັງມີຢູ່ມີກິນໄດ້ ກໍຍ້ອນອາຊີບຂອງເພິ່ນເນາະ. ແມ່ນ. ແນວໃດກໍຊິບໍ່ວ່າກັນເນາະ. ແມ່ນ. ບາງຄົນກໍ ໂອ້ຍ ເປັນແບບບາງຄົນເນາະ ເຂົາເຈົ້າກໍຢາກໃຫ້ຖາມແບບນີ້ນະ ບາງເທື່ອເຮົາບໍ່ຮູ້ຕາມຫຼັງວ່າ ໂອ້ ຂ້ອຍເຮັດວຽກນີ້ເດີ ນັ້ນນີ້ເດີ ບາງຄົນກໍຊິຖອຍຍ້ອນແບບວ່າອາຊີບແບບຊີ້ຫັ້ນນະ. ບາງຄົນເຮົາກໍບໍ່ຮູ້ເນາະ ບາງເທື່ອມັນອາດຊິລອງໃຈເຮົາກໍມີແມ່ນບໍ່ລະ? ໂດຍ. ໂດຍ ກໍຄືວ່າທາງນ້ອງກໍບໍ່ໄດ້ຕິ ຊິເປັນແນວໃດກໍ ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍ ເພິ່ນໄດ້ເລີກລາກັນ ຫຼືວ່າເມຍເພິ່ນເສຍແບບນີ້ນະ ເພິ່ນມາເອົາແບບນີ້ ເຈົ້າກໍຊິລົມໄດ້ບໍ່? ລົມໄດ້. ເພິ່ນມີລູກເດ້ຊະນ້ອງຫຼ້າ? ໄດ້. ໄດ້ເນາະ. ໂດຍ. ເພິ່ນມີລູກກະເຮົາກະສາມາດໂອ້ລົມໄດ້ຄືເກົ່າ. ຮັບໄດ້ຄືເກົ່າເນາະ ລູກເພິ່ນຄືລູກເຮົາ. ໂດຍ ເນາະ ກະທາງສາວເມຍເອງກະຊິບໍ່ມີຫຍັງຖາມ ຊິບໍ່ມີຫຍັງຖາມທາງນ້ອງເພິ່ນຫັ້ນແຫຼະ ເພາະວ່າທາງສາວເມຍເອງກະບໍ່ຄ່ອຍສະບາຍແດ່ ຮູ້ສຶກເຈັບຄໍແດ່. ແຕ່ວ່າທາງຈະຖາມວ່າ ທາງນ້ອງຫຼ້າມີຫຍັງຊິໄປແຈກໜຸ່ມໆແບບນີ້ຫັ້ນນະ ຫຼິ້ນຫຍັງແດ່? ລາຍ. ຫຼິ້ນລາຍ. ໂດຍ. ແຕ່ທາງສາວເມຍເອງກໍຊິໄດ້ເອົາລາຍທາງນ້ອງເພິ່ນໄວ້ແຈກໜຸ່ມໆເນາະ. ຖ້າໜຸ່ມໃດສົນໃຈກໍສາມາດທັກແຊັດມາໄດ້. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.